ສະບາຍດີ ສະບາຍດີທຸກຄົນ. ຄລິບນີ້ນາງຍັງຢູ່ເດີ່ນທາດຫຼວງເດີ້. ຕອນນາງມາໃນເດືອນ 6 2026 ເດີ້ທຸກຄົນ. ສະພາບກໍຈະປະມານນີ້ເລີຍ. ຕອນຊ່ວງນາງໄປ ຝົນກໍຢາກຕົກແດ່, ບາງມື້ກໍຕົກ ບາງມື້ກໍບໍ່ຕົກເນາະ. ອັນນີ້ຈະເປັນເດີ່ນກວ້າງໆ ຢູ່ທາງໜ້າປະຕູທາງເຂົ້າທາດຫຼວງ. ເດີ່ນກວ້າງແຮງເນາະ. ທາງຂ້າມໄປເບື້ອງຟາກນັ້ນກໍຈະເປັນຕະຫຼາດແລງ ອັນຂາຍອາຫານສຸກຫັ້ນນະ, ບ່ອນບໍລິເວນອັນບ່ອນລົດອອກມາຫຼາຍໆຫັ້ນ ແມ່ນລົດຫັ້ນນະ. ກໍຊິບໍ່ເຈີໂຕສາມບ່ອນສາມແຍກ ອັນສາມອັນນັ້ນ ບ່ອນພາລັດມາ ກໍມາອອກໄປເຈີໂລດ. ທາງຕັນເຂົ້າໄປຕະຫຼາດ. ເປັນໄອໂຟນແມ່ນບໍ່ເດີ? ໄອໂຟນແມ່ນບໍ່ເດີ? ຜົວເຮົາຫຍັງນະ ນ້ຳອ້າຍ ຜົວເຂົາມາເດ້. ໂອ້ ເຈົ້າເປີດປະຕູໃສ່ເລີຍເນາະ ບາດນີ້ ອັນນັ້ນ ເຂົາບໍ່ໃຫ້ຂ້າມ ເຂົາບໍ່ໃຫ້ເອົາລົດເຂົ້າໄປ. ຫໍຫຍັງກ່ອນນີ້? ສະພາແຫ່ງຊາດ. ເອີ ສະພາແຫ່ງຊາດ ສະພາແຫ່ງຊາດ. ພະນັກງານ ເພິ່ນຢາກໃຫ້ເດີນ ໃຫ້ເດີນເອົາຕົວແກັບຂອງເຂົາ. ຕອນແລງເຂົາຈະມາ ຈັດພັກອັນ ຈັດອັນງານທາດຫຼວງ ເຂົາເຈົ້າກໍຈັດຢູ່ນີ້. ຂາຍເຄື່ອງໝົດມື້ນີ້. ໂອ້ ບ່ອນເນີ້ຍ ບ່ອນ ເອີ ມັນລອງຂາຍຂອງເຄື່ອງນີ້ໝົດມາ. ໂອ້ ຕະກີ້ຫັ້ນມັນຢູ່ແຈຮ້ານຂາຍເຄື່ອງນະ. ຢູ່ພຸ້ນກໍມີຈັດ ແມ່ນບໍ່? ແຕ່ວ່າຢູ່ນີ້ຄືລາວຍາວລຽນເລີຍ. ຕົວນັ້ນຊິເປັນແບບ ເຂົາເຈົ້າເຮັດແບບບູຮານ ເຮັດແຕ່ງໂຕ ໃຫ້ໃນວັດຫຍັງຊີ້ນະ. ເອີ ມີຮ້ານອາຫານ ມີຫຍັງ ວັດທະນະທຳຫັ້ນ. ແລ້ວເຂົາເຈົ້າຍັງຂາຍແບບຄົນ ອັນນັ້ນ ເຕັນແດງຍັງຂາຍຢູ່ບໍ່ດຽວນີ້? ເຕັນແດງ ເຕັນແດງແມ່ນພຸ້ນ ແຄມຂອງພຸ້ນ. ໂອ້ ແມ່ນໄປຍ້າຍໄປພຸ້ນລະຫວາ? ຕະກີ້ມັນມີເຕັນແດງກໍຢູ່ອັນແຖວໂຊນອັນນັ້ນ ທາງຫຼັງວັດ ທາງຫຼັງທາດຫຼວງຫັ້ນນະ. ເຂົາບໍ່ໃຫ້ຂາຍແລ້ວແມ່ນບໍ່? ຂາຍພວກຮ້ານພວກສ່ວນເນີ້ຍຫັ້ນນະ. ໂອ້ ໂອ້ ເລັກໆນ້ອຍໆຢູ່ພຸ້ນ. ໂຊນນັ້ນກໍຂາຍຢູ່ ແຕ່ສ່ວນຫຼາຍເຂົາເຈົ້າໃຫ້ມາຂາຍຢູ່ນີ້. ຈັດບ່ອນຂາຍ. ຈັດໃຫ້ມັນເປັນລະບຽບ. ແມ່ນເກາະ ຕົວນີ້ເກາະ ກາກະເລົາ ກາກະເລົາ ກາເລົາ ກາກະເລົາ ກາກະເລົາ ແຖວທາດຫຼວງ. ເຈົ້າ ກາສີຟ້ານະງາມບໍ່? ປ້າຍລົດນີ້ນະ ເຂົາຂຽນຕົວໜັງສືສີຂາວໃສ່ນະ. ບໍລິສັດນະ ບໍລິສັດ. ເອີ ແຕ່ມັນເຫັນດີກ່ອນເວລາ ມັນເຫັນດີກ່ອນ ມັນແຈ້ງອອກກັບຕົວໜັງສື. ເອີ ມັນເຫັນຄັກນະ ແບບຊັດເຈນຫັ້ນນະ. ເອີ ເບິ່ງແລ້ວ ເອີ ອ່ານໄດ້ຊັດເຈນ. ແຂນນະ. ໂອ້ ໂຮງຮຽນໄປລ້ຽວທາງຂວານະ ມີເຮົາວ່າມັນມີໂຮງຮຽນຫຍັງນະ ໂຮງຮຽນທາດຫຼວງ ຕິດຕໍ່ໜ້າທາງວັດໜອງບອນນີ້ແຫຼະ ນີ້ແຫຼະ ມັນຢູ່ແຈນີ້ແຫຼະ. ຕອນແລງເຂົາເຈົ້າໃຫ້ເຂົ້ານີ້ ເອີ ເອີ ລ້ຽວນີ້ແຫຼະ ນີ້ເອີ ຢູ່ກຳຂວາເມືອງໂຮງຮຽນນະ ໄປເຂົ້າອັນນີ້ເດ້ ຄືໂຮງຮຽນເກົ່າຫັ້ນນະ. ນີ້ ນີ້ຫວາ ມັນເປັນຕຳຫຼວດ ກາດອີກຕິບໍ່? ອັນນີ້ໂຮງຮຽນຕຳຫຼວດ ກອງບັນຊາການ. ຕໍ່ໄປ ອັນນີ້ ນີ້ ບັນຊາການ. ບໍ່ວ່າເປັນ ຕະກີ້ເປັນໂຮງຮຽນຫວາ? ເອີ ຕະກີ້ເປັນໂຮງຮຽນ. ນີ້ເດ້ ໂຮງຮຽນເກົ່າ ນີ້ຫວາ? ນີ້ຫວາ? ໂອ້ ອັນນີ້ ແມ່ນເບິດເລີຍນະ ເຂົາເຈົ້າແປງໃໝ່. ເປັນໂຮງຮຽນຕຳຫຼວດ. ມັນກໍແມ່ນເບິດແລ້ວ ເຂົາແປງໃໝ່ຊື່ໆ ເຂົາເຈົ້າມ້າງອອກ ແຕ່ມັນເກົ່າແລ້ວ. ນໄປທາງນັ້ນເນາະ. ຂ້າງໃນກະສະໄຕມໍຫັ້ນແຫຼະ ມີອັນນີ້ຂາຍ ມີໝອກມີໝາກ ມີພໍກັນ. ຢູ່ນີ້ກໍຄັນວ່າເຮົາຊື້ເຄື່ອງໄປແລ້ວເຮົາບໍ່ພໍໃຈ ແລ້ວເຮົາເອົາມາສົ່ງຄືນກໍໄດ້ຫວາ? ມັນກະຕອນເຮົາຂາຍພຸ້ນ ຕອນເຮົາຊິຊື້ພຸ້ນ ເຮົາຕ້ອງຖາມ. ໂນ ອັນຄວາມໝາຍວ່າຊື້ໄປແລ້ວ ໄປເຮືອນແລ້ວ ກັບມາປ່ຽນ ກັບມາສົ່ງຫັ້ນນະ ບໍ່ໄດ້ແມ່ນບໍ່? ມັນຢູ່ບ້ານເຮົາສ່ວນຫຼາຍບໍ່ຢາກໄດ້ຕິ ຈັ່ງໃດເລີຍມາ. ຂ້ອຍວ່າ ມັນຕ້ອງມີບັນຫາກ່ອນ ມີອີ່ຫຍັງກ່ອນ ມັນບໍ່ຄ່ອຍບໍ່ພໍໃຈເລື່ອງຫຍັງ. ເອີ ຂໍຖາມເດ້ ເຂົາເຈົ້າແກະແລ້ວເຂົາບໍ່ເອົາ ບ້ານເຮົານະ ແກະແລ້ວບໍ່ເອົາເລີຍ. ຄືຢູ່ພຸ້ນເນາະ ຢູ່ພຸ້ນນີ້ໄດ້ຊິຫວາ 30 ມື້ ຄັນບໍ່ພໍໃຈມາສົ່ງໂລດ. ເອີ ອັນນັ້ນມັນມີຊ່ວງປະກັນ ມັນເປັນຫຍັງ ມັນກໍຕ້ອງມີອັນຊື້ໄປ ຊື້ໄປ ບໍ່ ເຂົາບໍ່ເອົາລະ ມັນກໍມີຄົນແບບຊີ້ຫັ້ນນະ. ເອີ ຢູ່ພຸ້ນ ຢູ່ພຸ້ນ ບໍ່ໄດ້ສົນ ສົ່ງເລີຍໂລດ. ເຈົ້າພໍໃຈ ເຈົ້າບໍ່ພໍໃຈ ເອີ ບໍ່ແຄ. ເຈົ້າຕ້ອງ ຕອນຊິຊື້ພຸ້ນ ເອີ ສົມມຸດວ່າເຄື່ອງໃຊ້ໄຟຟ້າເນາະ ໄປລະ ໂອ້ ມັນມີບັນຫາອັນนู้ນອັນນີ້ມາ ຊິແລ້ວຫັ້ນນະ. ລາງເທື່ອເຂົາປ່ຽນໃຈ ເຂົາຢູ່ບໍ່ ເຂົາກໍຍັງ ເຂົາປ່ຽນໃຈ ເຂົາບໍ່ເອົາ ກໍມາສົ່ງ ກໍບໍ່ເປັນຫຍັງ. ບໍ່ເປັນຫຍັງ. ຍັງແກ້ໃຫ້ເຂົາເອົາ ເທື່ອເອົາໄປໃຊ້ແລ້ວ ເອົາມາສົ່ງ 30 ມື້ກໍຢ່າ. ຄັນເຮົາໄປລອງແລ້ວ ຄັນມັນບໍ່ເວີກ ກໍເອົາມາສົ່ງຄືນເຂົາໄດ້ ອັນນັ້ນເຂົາກໍມີທາງແກ້ ອັນນັ້ນນະ. ແຕ່ຄັນວ່າເອົາໄປແລ້ວເຮົາບໍ່ພໍໃຈ ເຮົາເອົາມາສົ່ງຄືນໄດ້ ເຂົາບໍ່ໄດ້ວ່າຫຍັງ. ເອີ ຢູ່ນີ້ບໍ່ໄດ້ ຄັນເຈົ້າມີອັນໃບ ຢູ່ບ້ານເຮົາມັນຕັ້ງບໍ່ໄດ້ ບໍ່ໄດ້ ປະເທດອື່ນຫັ້ນນະ. ເອີ ຖ້າເຂົາເຈົ້າຂາຍອອກໄປ ມັນຊິຂາຍ ຢູ່ພຸ້ນມັນຕ້ອງມີວິທີແຫຼະເນາະ. ແຕ່ກີ້ອັນຢູ່ພຸ້ນນະ ເປັນໂຮງງານ ແບບວ່າເປັນບໍລິສັດໃຫຍ່ໆ ມາລົງທຶນແບບໄປທົ່ວຫັ້ນນະ. ບາດນີ້ເຂົາເຈົ້າມີອັນ ຄ້າຍຄືວ່າ ຄັນອັນສິນຄ້າອັນທີ່ມັນເສຍນີ້ ເຂົາເຈົ້າກໍມີປະກັນໄພເຂົາຢູ່ແລ້ວ ເຂົາໄປເຄລມກັບອັນໂຮງງານຜະລິດຢູ່ແລ້ວຫັ້ນນະ ເຂົາເຈົ້າເຮັດໄດ້. ເອີ ມາທາງໃນກັນ ເຂົາເຈົ້າໄປເຊົ່າບໍ່ ຕະຫຼາດກໍເປັນຊີ້ເບິດລະ ປະມານເປັນຊີ້ເບິດລະ. ບໍ່ແມ່ນວ່າຕະຫຼາດເກົ່າອັນນີ້ ແມ່ນ ມັນໄຟໄໝ້ເລີຍ ເປັນຊີ້ແລ້ວ ມັນເປັນຕະຫຼາດແລ້ວນະ. ເຂົາຢາກຍ້າຍຢູ່ແລ້ວ. ໂອ້ ແຕ່ກີ້ເປັນຕະຫຼາດ ແຕ່ວ່າເຂົາມັນໄຟໄໝ້ແລ້ວ ເຂົາກໍມາປຸກເປັນຕຶກເປັນຕຶກໄປເລີຍ. ເຂົາຢາກໄລ່ຢູ່ແລ້ວ ຢາກໄລ່ຢູ່ ຄົນທີ່ເອີຍແລ້ວ ຄົນບໍ່ຢາກອອກ ມາສ້າງ ເອີ ສະໄຕນັ້ນແຫຼະ. ອັນນັ້ນແມ່ນນາແອເວົ້າ ອັນຄົນຂະເໝນຕຸ້ຍຈະບໍ່ລະເວົ້າ ຢູ່ຂະເໝນກໍບໍ່ດຽວກັນນະ. ແມ່ນຫວາ? ແລ້ວລະວ່າ ໂອ້ ແລ້ວບາງເທື່ອເຈົ້າຂອງຕະຫຼາດກໍຫົວໝໍໄປເກັບເງິນເຂົາແລ້ວເປັນປີເປັນຫຍັງໄປແລ້ວ. ເອີ ແລ້ວບໍ່ຢາກອັນຄືນ ບໍ່ຢາກສົ່ງຄືນເຂົາ ແລ້ວພາໄປເຮັດ ໄຟໄໝ້ ໄຟໄໝ້ ເຂົາກໍເສຍເງິນນຳທີມລະລ້ານ ເງິນເຄື່ອງເຂົານະໄໝ້ໄປເບິດເລີຍ. ເອີ ນັ້ນກໍເຫັນໃຈເຂົາຢູ່ນັ້ນນະ. ບໍ່ແມ່ນເຂົາບໍ່ຢາກອອກ ແຕ່ເຈົ້າໄປເກັບເງິນເຂົາແລ້ວຫຍັງຊີ້ນະ ເປັນປີ 2-3 ປີໄວ້ແລ້ວຫຍັງຊີ້ນະ ແລ້ວຢາກເອົາໃຫ້ເຂົາອອກ ແລ້ວບໍ່ຢາກຈ່າຍວ່າໄຟໄໝ້ ບໍ່ຢາກຈ່າຍ ແລ້ວເປັນໄຟໄໝ້ ມັນອຸບັດຕິເຫດຈັ່ງຊີ້ນະ ແລ້ວກໍແລ້ວໄປເລີຍຊີ້ນະ ເຂົາກໍບໍ່ໄດ້ຫຍັງ. ເອີ ເຊັ່ນເຂົາກໍບໍ່ຢາກອອກແລ້ວ ແນວວ່າເຂົາຈ່າຍເງິນໄປແລ້ວ. ເອີ ເຂົາຈ່າຍເງິນໄປແລ້ວຊີ້. ຊົ່ວ ຕຶກເກົ່າຍັງມີເນາະ ຕຶກຕົວໃໝ່ຕຶກນີ້. ຕົວນີ້ມັນຕຶກຕົວໃໝ່ຫວາ? ເອີ ຕຶກຕົວໃໝ່. ມື້ໜ້າມາເລາະ. ເກົ່າຢູ່. ຕຶກຕົວໃໝ່ ຕຶກຕົວເກົ່າມັນຢູ່ຂ້າງໃນ. ເອີ ໃນຈານສະຕາບັກເຈົ້ານະ. ສະຕາບັກນີ້. ຕຶກໄອເຕັກ. ສະຕາບັກມັນມີຢູ່ ແຕ່ມັນບໍ່ມີຫຼາຍສາຂາເທື່ອຫັ້ນນະ. ແຖວເຟີອິດ ແຖວນີ້ ບ້ານຕູ້ແມ່ນີ້ກໍມີບ່ອນໂອເຄຫວາ ບ່ອນພັກຫວາ? ແຖວນີ້ຫວາ ບໍ່ມີຫຍັງ ມີແຕ່ໄອເຕັກກັບບຶງອັນນີ້ ກິນຢູ່ໃສຊັ້ນນະ? ຫືມ? ເຟີໃສ? ເຟີພຸ້ນ. ໄປເບິ່ງພຸ້ນແຫຼະ ແຖວອັນນັ້ນພຸ້ນແຫຼະ ຕະຫຼາດພຸ້ນຕົວະ ແມ່ນບໍ່? ເຟີທາງໃນນີ້ກໍເຟີອັນນັ້ນ ເຟີແຊບ ບ່ອນໃດເຟີແຊບພາໄປໂລດ. ຄັນວ່າເຟີອັນນັ້ນມັນຢູ່ພຸ້ນ ມັນເລື່ອງຄວາມມັກຫັ້ນນະ ທາງໃນເມືອງກໍຊິແມ່ນເຟີແຊບ ເຟີແຊບຢູ່. ມັນມີອັນນັ້ນ ມີຍໍ ມີຫຍັງແດ່ ມັນແຊບອັນນັ້ນ ຢູ່ອັນນັ້ນ ແຖວອັນນັ້ນ ເອີ້ນຫຍັງເກາະ ເຮົາຊິໄປທາງອັນຂວານະ. ບາບີຄິວ ຄືຮ້ານເຂົາແຫຼະ ເສດຖະກິດບາບີຄິວ ຄວາມມິດຕະພາບ. ເອີ ທາງຂວາ ແຕ່ມັນບໍ່ຮອດແຖວນັ້ນ ເອີ້ນສາລະຄຳຫວາ? ເອີ ສາລະຄຳ. ເອີ ສາລະຄຳຫັ້ນນະ. ໂອ້ ໄປກິນທີໜຶ່ງລະ ຕອນນັ້ນໄປວ່າແຊບ ແຕ່ເຈີແລ້ວມັນເຄັມຫວາ. ແລ້ວຂຶ້ນກັບຄົນມັກ. ມັນເຄັມນັ້ນແຫຼະ ເຈົ້າ ເຂົາເຮັດຈັ່ງໃດມັນເຄັມຫວາ? ຕອນແລງນີ້ບໍ່ ມັນນ້ຳຂ້ນກົ້ນບໍ່? ເອີ ມັນເຟີ ມັນມີເຟີ ມັນມີອັນນັ້ນນະ ຫຼາຍອັນ ມັນມີປີ້ງ ມັນມີອີ່ຫຍັງ. Power China ອັນນີ້ວັດໂພນທັນນະ. ນີ້ເຈົ້າວັດໂພນທັນ. ເອີ ນີ້ວັດໂພນທັນ. ປີ້ງ ມັນມີລາບ ມັນມີແກງ ມັນມີອີ່ຫຍັງຢ່າງນັ້ນນະ ແບບອາຫານແບບສະໄຕນັ້ນນະ ໂຕເຟີສາລະຄຳ ຄົນສ່ວນຫຼາຍຄົນໃນເມືອງແຫຼະໄປກິນນະ ໄກສ່ຳໃດກໍໄປນະ. ບ່ອນໃດດັງໆ ລະໄປກ່ອນໂລດ. ເອີ ບໍ່ແຊບກໍວ່າຄ່ອຍວ່າກັນ. ບໍ່ ແຕ່ວ່າເປີດ ບໍ່ໄດ້ ມັນມີຫ້ອງແອ. ອັນນີ້ຈະເປັນຄຸກໂພນທັນ. ມັນຮ້ອນຫຼາຍ. ແຕ່ວ່າບໍ່ມີ ບໍ່ແມ່ນຄຸກແລ້ວ ເປັນຫໍພັກໂພນທັນ ມັນເປັນໂພນທັນ ກາຍບໍ່ເປັນຄຸກແລ້ວ. ອ່າງນ້ຳປະປາແຖວນີ້. 151 take to the US. Why did you have to ask me that one time? Why bring everything, some things in Laos go US? Yeah, I buy one for you, man. I'm not old enough. Not old enough? I'm not old enough to get a car. ໂອເຄ ເພິ່ນກໍບໍ່ໃຫຍ່ແລ້ວ ຊື້ບໍ່ໄດ້ດອກ ຊື້ໃຫ້ເພິ່ນ. ອ້າຍ ນອນຫຼັບບໍ່? ມາລາວນອນຫຼັບບໍ່? ບໍ່ໃຫ້ລູກຟັງ. ນອນຫຼັບບໍ່? She sleep good. ໂອ້ຍ ໄປແມ່ ໂອ້ຍ. ໄປຫານວດນະ ເຂົາໄປນວດທີ່ບ້ານເດີ. ແຊບນີ້. ໂອ້ ດີເລີຍ ຕຸ້ຍໄປນວດບໍ່ຊັ້ນ? ຂ້ອຍບໍ່ນວດ ເຈົ້າຊິນວດບໍ່? ຖາມຕົວເອງຫັ້ນ. ຮຽກຮ້ອງມຶງຢູ່ ເປັນຈັ່ງໃດ? ໂອ້ຍ ຢູ່ທາງອັນນັ້ນກໍມີ ວ່າເຮົາຊິໄປວຽງຈັນເຊັນເຕີ ແຖວນີ້ນວດຢູ່. ໂອ້ ຮ້ານຕັດຜົມຊາຍເດ້ ກໍ haircut ໄປໃຊ້. I tried before. They good, bro. I already have a haircut. They good. ຜ່າຕັດໄວ້ ຂຶ້ນໂຮງບານບໍ່ ບອກວ່າຕັດໄວ ໄວໆ ແມ່ເກວິນໃຫ້ຫົກ ປາຄຸນພັນ ອາຈານຮູ້ຫຍັງເພງ? ເຮົາບໍ່ຟັງຕິເພງອັນນີ້. ບໍ່ ເພງນີ້ຫວາ? ເຄີຍໄດ້ຍິນຢູ່ ເຄີຍ. ໜ້າລົດເອງກໍ ເພງອີສານນີ້ ແມ່ນຈ້ະ. ຄົນອີສານລາວ. ເປັນເພງລູກທຸ່ງເນາະ ສະໄໝ ເພງເພື່ອຊີວິດ ເພື່ອຊີວິດ ເພື່ອຊີວິດ. ແລ້ວທາງໜ້າລົດຫຍັງ? ຈົກ ເນາະ ລົດຍົກອີ່ຫຍັງຕິບໍ ຍົກ ລົດຈົກຫວາ? ລົດຈົກເຂົາຈະໃສ່ລົດເຄນ ລົດອັນນັ້ນຕ້ອງໃສ່ເລີຍ ເຂົາຈະບໍ່ໄດ້ຂີ່ ເອົາລົດເຄນຫວາ? ເອີ ລົດຈົກ ລົດແກ່ ລົດອັນນັ້ນ ລົດຈົກຂີ້ດອກຂີ້ດິນຫັ້ນນະ ເຂົາຕ້ອງໃສ່ລົດພວກນີ້ ເຂົາຈະບໍ່ໃຫ້ຂີ່ ເບິ່ງໆໆໆ ແມ່ນ. ເອີ ຢູ່ພຸ້ນກໍຄືກັນ ເຂົາບໍ່ໃຫ້ຂີ່ ເຂົາມີລົດໃຫຍ່ແກ່ໄປ. ເອີ ລົດຕົວໃຫຍ່ ອັນຕົວນີ້ຕົວນ້ອຍນີ້ ຈົກ ເອີ້ນລົດຈົກ ລົດພາສາອັງກິດ ລົດຈົກ ອາຈານ ລົດຈົກ ອາຈານ ລົດຈົກວ່າຈັ່ງໃດເກາະ? ບໍ່ ລາວເດີ ບໍ່ໄດ້ ບໍ່ລາວ ປີ້ງໄກ່ລາວເດີ ລືມຊື່ລະ ປີ້ງໄກ່ລາວເດີ ຫຼືວ່າ ສາລະວັນ ເດີ ລົດຈົກວ່າຈັ່ງໃດອາຈານ? ລົດຈົກພາສາອັງກິດ ຮະ? ລົດຈົກ ລົດຈົກ ໂອ້ ບໍ່ຮູ້ຕົວນີ້ ອ້າວ ບໍ່ໄດ້ສົນໃຈເລີຍ ບໍ່ຮູ້. ດຽວຖາມຂີ້ບິນນີ້ ຈົກ ໂຮງຮຽນວິທະຍາໄລ ລັດຕະນະ ລັດຕະນະ. ສຸດທ້າຍເອົາໄປໝົດ ລູກຢູ່ດອນກໍໃຫ້ໄປ ມັນຢູ່ກໍບໍ່ນັ້ນດອກ ມັນຊິ ໃຜຊິເຝົ້າເຮືອນ ຢູ່ເຮືອນຫັ້ນນະ ຢ້ານມັນຊິບໍ່ເຝົ້າແລ້ວ ໄປເລີຍ ປະໄຟປະໄວ້ໃສ່ກະແຈ ມັນບໍ່ໄດ້ຢູ່ເຮືອນດອກ ຢູ່ມັນໄປ. ລູກລ້ຽງເອື້ອຍແກ້ວຊະຫວາ? ເອີ ລູກລ້ຽງມັນ. ໂອ້ ແບບວ່າທຳອິດຫັ້ນແມ່ນວ່າ ອ້າຍລາວຫັ້ນນະ ອ້າຍລາວຫັ້ນໄປເອົາຫຼານຂອງອັນພໍ່ມັນ ຫຼານສາວຂອງພໍ່ອີດອນນີ້ ແລ້ວໄປຢູ່ບ້ານຫາດສວນພຸ້ນນະ ທາງທ່າງ່ອນພຸ້ນ ທາງອັນເມືອງຄຳພຸ້ນ ກາຍຂ້າມນ້ຳມູນໄປພຸ້ນແຫຼະ. ບັດນີ້ມາຫຼິ້ນເດ້ ມາຫາ ມາຫຼິ້ນນຳກັນ ມາຫຼິ້ນເຮືອນອ້າຍລາວ ນາງແມ່ນາງໂບລະເວົ້າ ມາຢູ່ນຳອາຊະນະ ຢູ່ນຳອາຊະ ມາບໍ່ ມາຮຽນພີ້ ມາລະມາ ມາຫຼາຍໆປີແລ້ວ ກໍເອົາເປັນລູກເລີຍ. ເຂົາສຳມະໂນຄົວ ແບ່ງວ່າ ຄັນເຂົາຖາມຜູ້ອື່ນຖາມຫັ້ນນະ ອັນນີ້ເອື້ອຍເຈົ້າຫວາ? ເອື້ອຍປອມ ເອື້ອຍປອມ ຊິໄປເວົ້າ ເອື້ອຍປອມ ເອື້ອຍປອມ ຢ່າໄປເວົ້າ ເອື້ອຍກໍແລ້ວ ລູກບໍ່ຕ້ອງເວົ້າ ເອື້ອຍຊິຄຽດ. ແຕ່ວ່າເຮັດນັ້ນເຮັດນີ້ ມັນຮູ້ກວ່າອີໂບ ອີໂບເປັນເອື້ອຍປີໜຶ່ງບໍ ຮູ້ເລື່ອງຮູ້ລາວຢູ່ເຮັດຫຍັງ. ໂອ້ຍ ເບຍລາວກໍມີ ຄືວ່າມີຫຍັງ ວ່າເບຍລາວກຣີນ ຄືແກ້ວຫຍັງ ກຽງໃສ່ວ່າເບຍລາວ ຄືມີສີຂຽວກໍມີຫວາ? ເອົ້າ ເມື່ອວານນີ້ເຮົາກໍລົງມາດີ ມີໂກ ມີກຣີນ ມີແບລັກ ມີ ສີຂຽວ ແມ່ນ ເບຍສີຂຽວ ສີຂຽວກໍມີ ແຕ່ມື້ນັ້ນ ຮ້ານນັ້ນມັນບໍ່ມີກິນ. ບໍ່ໄປ ບໍ່ເຄີຍເຫັນ. ໄປ. ມື້ໜ້າເຂົາລອງບັດນີ້ນະ. ຄັນແມ່ນລອງກໍຊິລອງ. ມັນເຈັບຫົວອີກເດີ. ບໍ່ສະບາຍ. ກິນເບຍບໍ່ ບໍ່ສະບາຍ. ກິນແກ້ວດຽວແລ້ວ ກິນປອງດຽວແລ້ວ. ກິນປອງດຽວແລ້ວວ່າ ມັນບໍ່ ນັອກໄປເລີຍບັດນີ້. ເພາະວ່າມັນບໍ່ພໍ. ແມ່ນ. ເອົ້າ ກິນຫຍັງ ກິນນຳເຈົ້າອີກເດ້ ບັກຫ່າແກ້ມປູນຊະອີກ. ແຕ່ມັນບໍ່ພໍດີ ມັນບໍ່ພໍສ່ຳນັ້ນນະ ຕ້ອງເປັນລັງ. ຄືເມື່ອຍແທ້ເພິ່ນວ່າເດ້. ເອົ້າ ທ້ອງຈົນແໜ້ນເຂົ້າເພິ່ນ ເປັນອັນນັ້ນ ມາແທກເບິ່ງເປັນໄຂ້. ຊວນໄປນັ້ນ ສີຫອມກໍໄປບໍ່ໄດ້ ໄປບໍ່ໄຫວ ໄປແຮງບໍ່ໄຫວ. ບັດນີ້ວ່າເພິ່ນອັນໄປເນາະ ໜ້າອຸ່ນເພິ່ນວ່າຊິໄປວັນທີ 19 ຫຼືວ່າວັນທີ 20 ໄປອັນປະຈຳຢູ່ເດືອນໜຶ່ງພຸ້ນນະຈຶ່ງມາ. ໂອ້ ບັດນີ້ ອ້າວ ນ້າແດງກໍບໍ່ຊ່າງມາເຝົ້າແລ້ວຢູ່ນີ້ ອັນນັ້ນກໍມີແຕ່ບັກຈັນນີ້ລ້ຽງເພິ່ນຜູ້ດຽວ ບໍ່ຢູ່. ຕຸກກໍໄປນີ້ ຕຸກກັບ ຕຸກຊິມາເຝົ້າ ຕຸ ກກໍຊິໄປນຳບັດນີ້. ໄປນຳເຮົາເດ້. ເຈົ້າຢາກໃຫ້ມັນໄປນຳ ຕຸກນ້ອຍຕຸກໃຫຍ່. ບັດນີ້ຕຸກໃຫຍ່ກໍເມຍນ້ອຍກໍຈະເອົາໄປຄັນໜຶ່ງ ຕຸກຫັ້ນລະຂີ່ນຳເຂົາ ແລ້ວກໍຍັງເຂົາອີກຜູ້ໜຶ່ງ ເພາະວ່າມີແຕ່ບັກແຊມກັບໄປຜູ້ດຽວເດ້. ແລ້ວບັດນີ້ອັນເພັດກໍຊິວ່າງຢູ່ຕິ ບໍ່ໄດ້ຢູ່ດອກ. ອັນກໍເອົາໄປສອງຄັນກໍໄດ້ຕິ ຫາກບໍ່ທັນໄດ້ເວົ້າເທື່ອແມ່ນ. ບໍ່ໄດ້ເດ້ ບໍ່ເອົາໄປສອງຄັນ ບໍ່ພໍ ຈັ່ງໃດກໍບໍ່ພໍ. ມັນຊິໄປພໍແມ່. ເຮົາຫ້າຄົນເດ້ຊັ້ນນະ. ແລ້ວພວກເຈົ້າຫ້າຄົນ ຊິນັ່ງໃສ? ໃສ ມັນບໍ່ໄດ້ມີໃດ. ໄອ້ເພັດເດ້. ເອົ້າ ໄອ້ເພັດກັບ ໄອ້ເພັດ ເອື້ອຍລິ້ນກັບລູກລາວເດ້. ລູກລາວບາງເທື່ອບໍ່ໄປ ຊຸມມີແຕ່ອີນ້ອຍຜູ້ດຽວເນາະ. ອ້າວ ພວກເຈົ້າຫ້າຄົນມັນບໍ່ພໍ ຈັ່ງໃດມັນກໍບໍ່ພໍ. ໄປນັ້ນກໍຈຶ່ງພົວພັນກັນອີກ. ລົດລາວມີຄັນໃຫຍ່ຫວາ ລົດແລ່ນຫວາ. ລົດມັນກໍເຂົ້າລົດຈັ່ງຊີ້ນີ້ແຫຼະ. ໂອ້ ສ່ວນວ່າໄອ້ເພັດກໍ ໄອ້ເພັດກໍລິ້ນ ທາງໜ້າກັບນ້ອງພອຍ ທາງຫຼັງກໍນັ່ງໄດ້ສາມສີ່ຄົນ. ຄັນວ່າພາພີ່ບໍ່ໄປ ສົມມຸດວ່າ ແຕ່ວ່າບໍ່ທັນໄດ້ອັນນັ້ນເທື່ອ. ໂອ້ຍ ເອົາດີໆເດ້. ຄັນວ່າ ກະພາພີ່ກໍໄປໝົດ ບໍ່ເຂົ້າໄປກໍ ໄອ້ວົງກໍເອົາໄປຄັນໜຶ່ງ. ແມ່ຕ້ອງຖາມເບິ່ງ ເພາະວ່າໄອ້ລິ້ນລາວບໍ່ໄດ້ ຈັ່ງໃດລາວກໍໄປ ຕັ້ງແຕ່ວ່າລູກລາວຫັ້ນນະ ບໍ່ໝັ້ນໃຈວ່າຊິ ໄອ້ລິ້ນໄປ. ບໍ່ໝັ້ນໃຈວ່າລູກເພິ່ນຊິວ່າງໄປ ຄັນວ່າງໄປກໍໄປນຳກັນຈັ່ງຊີ້ ຈັ່ງໃດກໍເພິ່ນກໍຊິໄປ ຕັ້ງແຕ່ວ່າ ແມ່ນ ຄັນວ່າບໍ່ເອົາໄປ ມັນຈັ່ງໃດມັນກໍບໍ່ພໍໃດ. ແມ່ນແຫຼະ ກໍບໍ່ພໍເອົາໄປອີກ ເອົາໄປອີກ ຂັບ ມັນບໍ່ລຶ້ງຂັບ ເຮົາກໍຂັບຕາມຫຼັງກັນໄປ ຄ່ອຍໆໄປ. ມັນບໍ່ໄດ້ໄກ ຂີ່ທາງດ່ວນໄປພຸ້ນໄປຊື່ໆ. ບັດນີ້ວັນຈັນລູກຈອງເບິ່ງກ່ອນ ປີ້ລົດເນາະ ສົມມຸດວ່າປີ້ລົດເວລາກັບຢູ່ຫັ້ນມາລົງວັງວຽງຫັ້ນມັນເຕັມ ຕົວຢ່າງ ແມ່ວ່າສົມມຸດຊື່ໆ ແລ້ວແມ່ນວ່າຊິໄດ້ເລື່ອນໄປ ຊິໄປວັນທີ 17 18 ທ່ຽວ 19 ເລີຍມາ ແລ້ວກໍເຊົ້າແລ້ວເຮົາຊິພາກັນອອກໄປນີ້ເລີຍ. ເຮົາຕ້ອງເບິ່ງຈັງຫວະຈອງປີ້ລົດໄຟກ່ອນ ຍັງວ່າບໍ່ໄດ້ເທື່ອ ຊິສົ່ງບັດປະຈຳຕົວ ບໍ່ເຕັມດອກ ເຮົາຈອງກ່ອນ. ແມ່ນໆ ເຮົາເວົ້າສົມມຸດຫັ້ນນະ ສົມມຸດ ຄັນວ່າບໍ່ມີບັນຫາຫຍັງ ເຮົາກໍມາທ່ຽວທຳອິດໂລດ ມາແຕ່ຫຼວງພະບາງ ອັນມື້ນັ້ນມາລົງວັງວຽງ ຖ່າຍ ເອົາ ໂອ້ຍ ມັນເຕັມໃດ ໄປບໍ່ໄດ້ ທ່ຽວທີສອງຈຶ່ງໄດ້ ທ່ຽວສອງບໍ່ມາແລ້ວ ເຮົາຕ້ອງໄປກ່ອນນັ້ນອີກ ແທນທີ່ຊິໄປວັນທີ 18 ເຮົາໄປວັນທີ 17 ນະ ເຮົາຕ້ອງວາງນັ້ນຕາມອັນ ມັນໄດ້ປີ້ລົດໄຟກ່ອນ. ແມ່ຊິສົ່ງໃຫ້ພວກລົດຕູ້ທີ່ວ່າຊິມາຮັບພວກເຮົາ ຊິຖາມເຂົາ ໄປຮອດປຶບ ເຮົາເຂົ້າໂຮງແຮມ ແລ້ວອອກໄປຕາດກວາງຊີໄດ້ບໍ່ ກັບຕາດອັນແກ້ວ ມັນຢູ່ໃກ້ກັນເດ້ ກວາງຊີແລ້ວລົງມາຕາດແກ້ວ ແລ້ວມື້ອື່ນມາແລ້ວເຮົາໄປແຕ່ຕາດຫ້ວຍຄົວ ເພາະວ່າມັນໄກເດ້ ຕາດຫ້ວຍຄົວນະ ຊິຖາມເຂົາກ່ອນ ຊິຖາມ. ແລ້ວຕົວເຮົາໄປຫຍັງ ຕາດຟານ ຕາດຫຍັງ? ອັນນັ້ນປາກເຊພຸ້ນ. ບໍ່ແມ່ນ ອັນຕາດຢູ່ເມືອງຫຼວງ ຕາດກວາງຊີ ຕາດແຊ ເຮົາໄປຫັ້ນນະ ກວາງຊີ ຕົວໜຶ່ງມັນປິດກ່ອນ. ກວາງຊີເຮົາບໍ່ໄດ້ໄປ ກວາງຊີຫັ້ນນະ ຢ່າ ມັນປິດບໍ່ ມັນປິດແປງ ຕອນເຮົາໄປຫັ້ນນະ ເຮົາໄປແຕ່ຕາດແຊ ຕາດແກ້ວ ຕາດແກ້ວຍັງບໍ່ໄດ້ໄປ. ຫວາ ມັນຢູ່ໃກ້ກັນ ອອກມາຈາກກວາງຊີແລ້ວເຂົາຕັດ ກວາງຊີບໍ່ໄດ້ໄປເທື່ອ ອັນນັ້ນ ຕາດແກ້ວກໍຍັງບໍ່ໄດ້ໄປເທື່ອ ໄປແຕ່ຕາດຫຍັງ ຕາດແຊ ບໍ່ຕາດບໍ່ຫຍັງ ແຊ ແຊ ແຕ່ວ່າ ຂີ່ຊ້າງຢູ່ຫັ້ນນະ. ກວາງຊີ ຕາດແກ້ວ ແລ້ວກໍຕາດອັນນ່າ ຫ້ອຍຄົວ ເຂົານິຍົມນີ້ແຫຼະ. ອັນນີ້ກໍຂຶ້ນວັດພູສີ ໄປວັດອັນນັ້ນອັນນີ້. ຄັນມີເວລາກໍຊິໄປຢາມປ້າ ໂອ້ ປ້າເຄືອຄຳນີ້. ເຮົາບໍ່ຈື່ລາວ. ແຕ່ ໂອ້ ພວກລູກບໍ່ຈື່ ແມ່ກໍຍັງບໍ່ຮູ້ເນາະ ຫາກເກີດເປັນເພິ່ນມາຢູ່ກັບເພິ່ນມາລົງມາ ແລ້ວກໍເປັນເມຍນ້ອຍທ່ານຄຳເພັງບຸບພານີ້. ແລ້ວບັດນີ້ ທີ່ໃຜທີ່ມາຫັ້ນນະ ກໍພີ່ນ້ອງກັນຢູ່ ແລ້ວກໍພໍ່ເຖົ້າເຮົານະ ເອົາເພິ່ນມາເປັນລູກ. ພໍ່ເຖົ້າກັບແມ່ເຖົ້າ ແລ້ວເກີດລູກມາຜູ້ໃດກໍບໍ່ໄດ້ລ້ຽງຫັ້ນນະ ແລ້ວເອົາເອື້ອຍນັ້ນມາເປັນລູກ. ມາເປັນລູກແລ້ວ ລາວອອກມາວຽງເມືອງຫຼວງວຽງຈັນ ແຕ່ສະໄໝແມ່ ແລ້ວຈຶ່ງເກີດອີແມ່ນີ້ ແລ້ວຈຶ່ງລ້ຽງໃຫຍ່ສູງອີ່ຫຍັງຫັ້ນນະ. ໄປທີ່ມາຫັ້ນນະ ແລ້ວບັດນີ້ແມ່ໃຫຍ່ກໍມາບ້ານແມ່ມາຮຽນໃນສະໄໝແມ່ມາວຽງນີ້ ແລ້ວເພິ່ນລະມາຖາມຫາ. ຈຶ່ງເຫັນກັນ. ດຽວນີ້ເພິ່ນຢູ່ຫຼວງພະບາງ ຢູ່ວັດໂພນເພົາ. ຖ້າວ່າໄດ້ມີເວລາກໍຊິເຂົ້າໄປຫາເພິ່ນ ເປັນແມ່ຂາວນະ. ໂອ້ ເປັນແມ່ຂາວ. ແລ້ວວາງມາຢູ່ນຳລູກສາວເພິ່ນຢູ່ນີ້ ມື້ອື່ນຊິເຮັດດອກເຮັດບຸນ ຊິສູ່ຂວັນຫັ້ນແຫຼະ. ຢູ່ພຸ້ນທາງອັນໄປຂົວມິດຕະພາບພຸ້ນ. ນາງວ່າ ຄິດວ່າພວກລູກ ມື້ອື່ນພວກລູກຊິໄປອັນນັ້ນບໍ່? ໄປພຸ້ນ ອັນນັ້ນ ຕະຫຼາດ. ຄັນວ່າບໍ່ໄປນີ້ກໍຊິເອົາໄປເຮືອນມັນ ຈ້າໄປໂລດ. ຍັງວ່າມືດໆຄ່ຳໆ ມືດມື້ດອກນັ້ນ ບໍ່ມີແສງແດດມາເລີຍ. ໜາວບໍ່? ໂດຍ ໂດຍ ໜາວ ມີຜ້າຢູ່ຂ້າງຫຼັງ ຜ້າເດັກນ້ອຍ. ໜາວພໍນັ້ນຊື່ໆດອກເນາະ. ໜາວຄືເຊວ ປົກກະຕິກໍມັກໜາວຢູ່ແລ້ວ ມັກຢູ່ໜາວຢູ່ເຢັນຢູ່ແລ້ວ. ເຢັນຢູ່ແລ້ວ. ຈົ່ມ ລາວ so hot ເພິ່ນວ່ານີ້. ອ້າວ ບໍ່ຮ້ອນຈັ່ງໃດ ລາວມັນຮ້ອນໂພດເພິ່ນ. ຢູ່ພຸ້ນກໍຮ້ອນຄືກັນ ວ່າຫຍັງຊິບໍ່ຮ້ອນ ຕົວເອງຢູ່ຫ້ອງ ຢູ່ແຕ່ໃນເຮືອນເນາະ. ຢູ່ໃນຫ້ອງບ່ອນນັ້ນ. ຢູ່ເຮືອນເປີດຕະຫຼອດເນາະ. ລາຄາໄຟ 24 ຊົ່ວໂມງ. ລາຄາໄຟເດ? ຄ່າໄຟເທົ່າໃດ ເດືອນໜຶ່ງ 300 ປາຍ. 300 ປາຍ. ແພງລະເນາະ ເນາະ ຮ້ອຍໜຶ່ງ ລ້ານປາຍ ລ້ານສອງ ແພງລະເນາະ. ແພງ ແພງຫັ້ນແຫຼະ ແພງຈັ່ງໃດໄດ້ ເຂົາຕ້ອງໄດ້ເປີດ. ຄັນບາງເດືອນ ບາງເດືອນມັນກໍບໍ່ຄືເກົ່າ ບໍ່ຄືກັນເດ້. ແມ່ນແຫຼະ ນີ້ຄືກັນ. ບາງເດືອນມັນກໍ ແຕ່ວ່າເປີດກໍເປີດສ່ຳເກົ່າຫັ້ນແຫຼະ. ວ່າ ບໍ່ເຂົ້າໃຈ ມັນໄປຫຼຸດລື່ນກັນຈັ່ງໃດ ບາງເດືອນກໍ 200 ປາຍ. ອັນອື່ນຕິ ພວກອັນເຮັດອັນແປະຢູ່ ຈັ່ງວ່າ ເຄື່ອງໄຟຟ້າເຮົາບໍ່ໄດ້ໃຊ້ຫຼາຍ ບໍ່ໄດ້ໃຊ້ຫຼາຍ. ແຕ່ງ ບາງເທື່ອກໍໄປແຕ່ງຢູ່ນອກ ມັນໃຊ້ໂປຣເພນ ໃຊ້ອັນບັງແກັສນະ. ເອົາ ບັງແກັສບັງໜຶ່ງ 13 ດອນ. ຢູ່ພີ້ເທົ່າໃດວະ 7 ແສນ 500,000 ບໍ່ໄດ້ໃຊ້ດົນລະ. ບໍ່ຄ່ອຍໄດ້ໃຊ້ໄຟ. 4 ແສນປາຍບໍ່? 4 ແສນປາຍ. ໂອ້ ໄປແຕ່ກີ້ເຮົາເຮັດຮ້ານອາຫານ ບັງໜຶ່ງກໍຍັງ 5 ແສນລະ ດຽວນີ້ມັນກໍຂຶ້ນແລ້ວເນາະ. ຕອນນັ້ນ 380,000 ແມ່ຕື່ມນະ ແລ້ວບັງໃຫຍ່ຕິ ບອກບັງທຳມະດາຈະເກັບນີ້ນະ. ດຽວນີ້ເທົ່າໃດ? ໂອ້ ບໍ່ໄດ້ເຕີມດົນລະ. ເອົາ ບໍ່ໄດ້ໃຊ້ຄືກັນນະ? ບໍ່ ໃຊ້ແຕ່ໄຟຟ້າ. ໄຟຟ້າວ່າ ດົນໆ ຄັນເຮົາຟ້າວແລ້ວຈຶ່ງໃສ່ຫັ້ນນະ ແລ້ວມັນໝົດ ແມ່ບໍ່ໄດ້ເຕີມ. ມີນ້ອງເລີຍເປັນອັນນັ້ນ ໄດ້ປົກໄວ້ ບໍ່ໄດ້ໃຊ້. ບຸນນັ້ນ ເພິ່ນວ່າຕົ້ມເຂົ້າ ເຮັດເຂົ້າຕົ້ມ ເຮັດອີ່ຫຍັງໃຫຍ່ໆນະ ຕົ້ມໃສ່ນະ ມັນຊິຖືກກວ່າ. ຄັນໃຊ້ໄຟຟ້າມັນບໍ່ໄຫວ. ເຮົາ ໄວໆ ຫຍັງຫັ້ນນະ ເຮົາຟ້າວໆ ນີ້ຈຶ່ງໃສ່ແກັສນີ້. ບໍ່ ມັນຟ້າວໆ ນີ້ໃສ່ອັນນັ້ນ ໄຟຟ້າ ໄຟຟ້າ ເພາະມັນບໍ່ໄດ້ ຖັງແກັສມັນຢູ່ນອກເຮືອນ ເດ້ ດົນຊິຫວາ ແບບບໍ່ໄດ້ໃຊ້ດົນຊິຫວາ. ມັນໄຟຟ້າບໍ່ມາອີກເດ້. ມັນນັ້ນນະ ໄຟຟ້ານີ້ມັນໄວ ມັນຢູ່ໃນເຮືອນເດ້. ມັນແພງຊິຫວາ. ມັນແພງກວ່າເດ້ ຖັງແກັສມັນຖືກກວ່າ ໃຊ້ໄດ້ດົນກວ່າ. ສົມມຸດວ່າ 12 ດອນ ສົມມຸດຄືຊິແມ່ນ 10 ປາຍມື້ ແກັສຢູ່ນີ້ ບາງເທື່ອກໍບໍ່ອັດ ອັດບໍ່ເຕັມ ບາງຮ້ານບາງຊັ້ນ ກໍໄລ່ເປັນອັນນັ້ນ ໄລ່ເປັນຂ່າວວ່າຢູ່ພຸ້ນ. ໂອ້ ເຮັດຊີ້ເນາະ. ວ່າບໍ່ເບິ່ງເນາະ ຄັນເຮົາແລ່ນໄວ ລ້ຽວໄວແມ່. ແມ່ນບໍ່ ໄປທຸກຄົນມາບໍ່ຄ່ອຍມັກຢູ່ເລນຫັ້ນນະ ເລນສີ ກໍຍັງວ່ານີ້ນະ ຕັດເລີຍໄດ໋ ເຂົ້າເລນ ເຂົ້າຫຍັງ ຄືບໍ່ຄືນຳເລນ ກໍຍັງວ່າ ຈັ່ງວ່າ ເທື່ອກໍຂ້າມກາງໄປ ເທື່ອແລ່ນຊິງເຂົ້າໄປແລ້ວໄປຈອດຢູ່ໃກ້ໆນີ້ ຟ້າວໆ ຟ້າວວ່າ ໂອ້ຍ ໄດ້ກໍດີ ນັ້ນແຫຼະ ໃບຂັບຂີ່ຊື້ເອົານະ. ແມ່ນແລ້ວ. ຜູ້ກໍເຊື່ອນະ ເວລາ ຊື້ເອົາ ເຂົາກໍເຮັດເນາະ ເຮັດຊຳນານແດ່. ແຕ່ວ່າກໍໄປກໍໄດ້ເສັງ ແຕ່ວ່າຊື້ເອົາ ຊື້ເອົາ ຢ້ານບໍ່ໄດ້ຊີ້ນະ ກໍໄດ້ເສັງປົກກະຕິແຫຼະ ແຕ່ວ່າຈ່າຍ ເອົາລາຍຊື່ໄປ ຂໍແຕ່ມີໜ້າ ຕົກກະຢ່າ ຕົກກະໄດ້ຄືເກົ່າຊະ. ເພາະຕອນເສັງ ຕອນເສັງມັນກໍບໍ່ຢາກຊື້ຫຼາຍໆແລ້ວ ເພາະວ່າເຂົາເຈົ້າໃຫ້ຕິກເອົາເດ້ ເຂົາເຈົ້າເສັງແລ້ວ ບໍ່ຄືແຕ່ກີ້ຂຽນເອົາບໍ ອັນນີ້ເຂົາເຈົ້າໃຊ້ຄອມໄດ໋. ຜ່ານ ສົມມຸດວ່າ 55 ຜ່ານຊີ້ 50 ກໍບໍ່ໄດ້ເດ້ຊີ້ນະ ເຈົ້າກໍຕ້ອງ ບໍ່ໄດ້ແລ້ວ ຕົກເລີຍ. ເອົາຊື້ມາເລີຍ. ໂອ້ຍ ວ່າໄປເສັງໃບຂັບຂີ່ຢູ່ພຸ້ນຈັກເທື່ອໄປນະ ຫ້າເທື່ອໄປ ໄປ 40 ໄດ້ 40 ຂໍ້ ໂອ້ຍ ບໍ່ຜ່ານລະ 42 ຂໍ້ ໂອ້ຍ ບໍ່ຜ່ານອີກແລ້ວວ່າຊັ້ນ. ບັດນີ້ໄປບາດສຸດທ້າຍໄດ້ອັນ 45 ຂໍ້ ຜ່ານ ແຕ່ວ່າຄັນມັນພໍດີເວລາກັບອັນນັ້ນ ພໍດີປຶບໄປເລີຍນະ. ໂອ້ຍ ສົງໄສບໍ່ຜ່ານແຫຼະວ່າຊັ້ນ ທຳອິດຄິດວ່າບໍ່ຜ່ານ. ບາດນີ້ອອກໄປ ເຂົາເອີ້ນຊື່ ໂອ້ ເຈົ້າແພສແລ້ວວ່າຊັ້ນ ເຈົ້າຜ່ານແລ້ວ. ໂອ້ຍ ຂ້ອຍຄິດວ່າຂ້ອຍບໍ່ຜ່ານ ຄອມພິວເຕີມັນດັບໄປເອງວ່າຊັ້ນ. ມັນລວນ ເຈົ້າບອກ ສະແດງວ່າມັນລວນ ໃຫ້ມັນໄດ້ແລ້ວ. ໂອ້ ຕາຍ ນັ້ນແຫຼະ ໄປແທ້ໄປວ່າ ເຂົາຈະຈື່ໜ້າ. ມັນພາສາເຮົາ ຂ້ອຍຊິວ່າຫັ້ນນະ. ຖ້າເປັນປ້າຍເປັນຫຍັງເຮົາຕອບໄດ້ຢູ່ ແຕ່ວ່າມັນອັນນັ້ນນະ ມັນອັນ ມັນຕອບ ມັນຖາມແບບຊອກແຊກເຮົາ ຖາມແບບໃຫ້ເຮົາງົງຫັ້ນນະ. ສາມ ສາມ ນີ້ລົດສ່ວນຕົວ ມີລົດຈອດບໍ່? ໂອ້ ຂຶ້ນ ຢູ່ນີ້ ຂຶ້ນ VIP ຢູ່ນີ້. ອໍ ນີ້ກໍມີ ນີ້ຢູ່ບໍ່ລະ? ໂຊກດີມີບ່ອນຈອດ. ຈອດລົດ ຈອດ ອັນນັ້ນ ລົດມາລະ. ໄປ ໄປ ນີ້ບໍ່ ແລ້ວຈັນ ເຂົາເຈົ້າຊິຈອດ. ລົດເມ BRT. 70,000 ກີບ. Mommy, go inside.